ນະຄອນຫຼວງວຽງຈັນ ປະດັບຫຼຽນໄຊ ແລະ ຫຼຽນກາແຮງງານ ໃຫ້ແກ່ຄະນະນຳ ແລະ ຜູ້ທີ່ມີຜົນງານດີເດັ່ນ ໃນການປະກອບສ່ວນດ້ານເຫື່ອແຮງສະຕິປັນຍາ ແລະ ງົບປະມານເຂົ້າໃນການປົກປັກຮັກສາ ແລະ ສ້າງສາພັດທະນາປະເທດຊາດ ກໍຄືການພັດທະນານະຄອນຫຼວງວຽງຈັນໃນໄລຍະທີ່ຜ່ານມາ. ວັນທີ 18 ພຶດສະພາ 2026 ຢູ່ທີ່ຫ້ອງວ່າການປົກຄອງນະຄອນຫຼວງວຽງຈັນ ໄດ້ມີພິທີປະດັບຫຼຽນໄຊແຮງງານຊັ້ນໜຶ່ງ, ຊັ້ນສອງ, ຊັ້ນສາມ ແລະ ຫຼຽນກາແຮງງານ ບັ້ນກະກຽມ ແລະ ດຳເນີນກອງປະຊຸມອາຊຽນ ທີ່ ສປປ ລາວ ເປັນປະທານ ໂດຍການເຂົ້າຮ່ວມຂອງທ່ານ ອາດສະພັງທອງ ສີພັນດອນ ເລຂາຄະນະບໍລິຫານງານພັກ, ປະທານສະພາປະຊາຊົນນະຄອນຫຼວງວຽງຈັນ, ທ່ານ ສິລິລາດ ທົງສິນທອງເພັງ ປະທານຄະນະກຳມະການປົກຄອງນະຄອນຫຼວງວຽງຈັນ ພ້ອມດ້ວຍພາກສ່ວນທີ່ກ່ຽວຂ້ອງເຂົ້າຮ່ວມ. ໃນພິທີ, ທ່ານ ພູທອນ ແກ້ວດວງມະນີ ຫົວໜ້າຄະນະຈັດຕັ້ງນະຄອນຫຼວງວຽງຈັນ ໄດ້ຜ່ານລັດຖະດຳລັດຂອງປະທານປະເທດວ່າດ້ວຍການປະດັບຫຼຽນໄຊແຮງງານຊັ້ນໜຶ່ງ ແລະ ຫຼຽນໄຊພັດທະນາຊັ້ນສາມ ໃຫ້ແກ່ຜູ້ທີ່ມີຜົນງານດີເດັ່ນໃນການປະກອບສ່ວນພັດທະນານະຄອນຫຼວງວຽງຈັນ. ໃນນັ້ນໄດ້ປະດັບຫຼຽນໄຊແຮງງານຊັ້ນໜຶ່ງ ໃຫ້ແກ່ທ່ານ ປະເສີດ ບັນຈົງພັກດີ ຜູ້ກໍ່ຕັ້ງ ແລະ ເປັນປະທານບໍລິສັດຫຍ້າສີຟ້າ ທີ່ມີຜົນງານໃນການອອກແບບສະຖາປັດຕະຍະກຳທີ່ເປັນເອກະລັກພົ້ນເດັ່ນຂອງ ສປປ ລາວ. ຈາກນັ້ນກໍໄດ້ປະດັບຫຼຽນໄຊພັດທະນາຊັ້ນສາມໃຫ້ແກ່ທ່ານ ປະສາດໄຊ ພິລາພັນເດດ ຜູ້ອຳນວຍການບໍລິສັດລາວໂຕໂຍຕ້າ ທີ່ມີຜົນງານປະກອບສ່ວນໃນໂຄງການກໍ່ສ້າງໂຮງຮຽນມັດທະຍົມສົມບູນ ບ້ານສົມສະຫວາດ ເມືອງປາກງື່ມ ນະຄອນຫຼວງວຽງຈັນ. ຕໍ່ຈາກນັ້ນກໍໄດ້ປະດັບຫຼຽນໄຊແຮງງານຊັ້ນສອງ, ຊັ້ນສາມ ແລະ ຫຼຽນກາແຮງງານ ໃຫ້ແກ່ຜູ້ທີ່ມີຜົນງານດີເດັ່ນໃນບັ້ນການກະກຽມ ແລະ ດຳເນີນກອງປະຊຸມອາຊຽນ ທີ່ ສປປ ລາວ ເປັນປະທານໃນປີ 2024 ຜ່ານມາ. ໃນນັ້ນໄດ້ປະດັບຫຼຽນໄຊແຮງງານຊັ້ນສອງໃຫ້ແກ່ຄະນະນຳນະຄອນຫຼວງວຽງຈັນເກົ້າທ່ານຄື ທ່ານ ອາດສະພັງທອງ ສີພັນດອນ ເລຂາຄະນະພັກ, ປະທານສະພາປະຊາຊົນນະຄອນຫຼວງວຽງຈັນ, ທ່ານ ສິລິລາດ ທົງສິນທອງເພັງ ປະທານຄະນະກຳມະການປົກຄອງນະຄອນຫຼວງວຽງຈັນ ພ້ອມດ້ວຍຄະນະນຳນະຄອນຫຼວງວຽງຈັນອີກເຈັດທ່ານ. ໃນພິທີຄັ້ງນີ້ຍັງໄດ້ປະດັບຫຼຽນໄຊແຮງງານຊັ້ນສາມໃຫ້ແກ່ບັນດາຄະນະນຳຂອງນະຄອນຫຼວງວຽງຈັນຈຳນວນ 105 ທ່ານ ແລະ ປະດັບຫຼຽນໄຊກາແຮງງານໃຫ້ຈຳນວນ 14 ທ່ານ ເພື່ອຢັ້ງຢືນເຖິງຜົນງານອັນດີເດັ່ນຂອງບັນດາທ່ານທີ່ໄດ້ໃຫ້ການປະກອບສ່ວນດ້ານເຫື່ອແຮງສະຕິປັນຍາ ແລະ ງົບປະມານເຂົ້າໃນການປົກປັກຮັກສາ ແລະ ສ້າງສາພັດທະນາປະເທດຊາດ ກໍຄືການພັດທະນານະຄອນຫຼວງວຽງຈັນໃນໄລຍະຜ່ານມາ.